ທຸກຄົນ ມື້ນີ້ສາວນ້ອຍຊິມີຂ່າວດີມາບອກເດີຈ້າ. ຫຼັງຈາກທີ່ສາວນ້ອຍເຮັດຄລິບມາຕັ້ງແຕ່ເຫິງແຕ່ນານຫັ້ນນະພີ່ນ້ອງ, ເປີດສ້າງລາຍໄດ້ມາຕັ້ງແຕ່ວັນທີ 1 ເດືອນກຸມພາເນາະ ຈົນຮອດເດືອນກໍລະກະດານີ້ນະ. ບາງຄົນກໍຢາກຮູ້ວ່າສາວນ້ອຍນະໄດ້ເງິນບໍ່? ສາວນ້ອຍຊິມາຕອບເດີ, ສາວນ້ອຍກໍໄດ້ແລ້ວ ເງິນໃນອາກາດນະໄດ້ແລ້ວພີ່ນ້ອງເອີຍ. ສາວກໍໄດ້ນຳໝູ່ເດືອນນີ້ລະ, ສາວກໍໄດ້ຖອນເງິນກໍບໍ່ໄດ້ລົງໄດ້ຫຼາຍຫຍັງດອກ, ໄດ້ 28 ຫຼຽນພີ່ນ້ອງເອີຍ. ເປັນເງິນໄທກໍຕົກຢູ່ປະມານ 960 ບາດນີ້ແຫຼະ. ຖາມວ່າພູມໃຈບໍ່ໄດ້ສ່ຳນັ້ນ? ກໍພູມໃຈຢູ່ເດ້ພີ່ນ້ອງເອີຍ. ເຮັດຄລິບກໍຖາມວ່າເມື່ອຍບໍ່? ກໍເມື່ອຍ, ທໍ້ກໍທໍ້ຫຼາຍເທື່ອຫຼາຍທີແລ້ວ, ແຕ່ວ່າຍັງເຮັດຄືເກົ່າ. ເວົ້າເລື່ອງການເຮັດຄລິບນີ້ເນາະພີ່ນ້ອງເນາະ, ມັນບໍ່ຄືກັນໄດ໋ ວາສະໜາຄົນເຮົານະ. ບາງຄົນເຮັດເດືອນໜຶ່ງສອງເດືອນກໍຜ່ານ, ຜ່ານມາກໍປະສົບຜົນສຳເລັດ, ເງິນກໍໄດ້ຖອນ. ບາງຄົນກໍເຮັດເດືອນແລກກໍໄດ້ຖອນເລີຍ. ແຕ່ສຳລັບສາວນ້ອຍນີ້ ໄດ້ຖອນຊ້າແດ່ ເພາະວ່າຄລິບກໍບໍ່ຄ່ອຍດັງບໍ່ຄ່ອຍປັງເນາະ, ເພາະວ່າເຮົາກໍເຮັດໄປຕາມພາສາເຮົານັ້ນແຫຼະ, ໄດ້ກໍເອົາ ບໍ່ໄດ້ກໍເຮັດໄປເລື້ອຍໆນີ້ແຫຼະ. ຖ້າວ່າຊິໃຫ້ເຊົາເຮັດນີ້ ກໍບໍ່ໄດ້ເຊົາເດີ, ກໍຊິເຮັດໄປເລື້ອຍໆຫັ້ນແຫຼະ. ແຕ່ວ່າຕອນນີ້ກໍຊິເຮັດນ້ອຍລົງ ເພາະວ່າມັນເມື່ອຍຫັ້ນນະພີ່ນ້ອງ. ມັນກໍບໍ່ແມ່ນວ່າຊິໄດ້ຫຼາຍເນາະ, ຫາກໍຊິໄດ້ຖອນນຳໝູ່ນີ້ກໍດີໃຈ ດີໃຈ, ເຖິງຊິບໍ່ຫຼາຍກໍມັນເປັນເງິນຂອງເຮົາເນາະພີ່ນ້ອງເນາະ, ເງິນໃນອາກາດ ໄດ້ສ່ຳນີ້ກໍດີໃຈແລ້ວ. ຕັດພາບມາອີກວັນນີ້ເນາະພີ່ນ້ອງ, ສາວນ້ອຍຊິພາມາເຮັດລາບໝາກຈອງ ຫຼືວ່າລູກສຳລອງຫັ້ນນະ, ທາງຝັ່ງໄທເພິ່ນເອີ້ນລູກສຳລອງ. ມື້ນີ້ກໍສາວນ້ອຍຊິໄດ້ມາເຮັດລາບໝາກຈອງນີ້ ກໍຕອນນີ້ກໍແຊ່ໝາກຈອງແລ້ວ, ແລ້ວກໍຊິໄດ້ເອົາໃນມັນອອກເນາະພີ່ນ້ອງເນາະ. ເມນູລາບໝາກຈອງນີ້ນະ ຄັ້ງແລກຂອງສາວນ້ອຍເລີຍໄດ໋, ບໍ່ຮູ້ວ່າຊິໃສ່ຫຍັງແດ່ຫັ້ນນະ. ກ່ອນຊິເຮັດກໍໄປເບິ່ງໃນຕິກຕັອກມາ ວິທີເຮັດຫັ້ນນະພີ່ນ້ອງ, ເພິ່ນວ່າໃຫ້ເກັບກາບເກັບຫຍັງມັນອອກ, ໃສ່ ໃຫ້ເຮັດຄືລາບເທົາ, ເພິ່ນວ່າໃສ່ປາໃສ່ຫຍັງ. ສາວນ້ອຍກໍໄດ້ປານິນໂຕໜຶ່ງມາຕົ້ມ ໃສ່ກ້າງມັນອອກລຽບຮ້ອຍ. ຕອນນີ້ກໍໝາກຈອງເຮົາກໍແມ່ນເອົາໃນອອກລຽບຮ້ອຍແລ້ວໄດ໋ພີ່ນ້ອງເອີຍ. ນີ້ນະ ຕອນນີ້ກໍສາວນ້ອຍກຳລັງຊິລາບເນາະ, ກຳລັງເອົາໝາກຈອງລົງໝໍ້ນະ, ຊິໄດ້ເທນ້ຳຕົ້ມປາລົງໄປ. ນ້ຳນີ້ກໍແມ່ນຕົ້ມສຸກແລ້ວ ແຕ່ວ່າບໍ່ໄດ້ປຸງໃສ່ປາແດກຫຍັງຫັ້ນນະ, ຕົ້ມແບບທຳມະຊາດ ແບບທຳມະດາ, ຍັງບໍ່ໄດ້ໃສ່ຫຍັງ, ໃສ່ແຕ່ຂ່າຕະໄຄເນາະ. ຄືແປ້ງນົວກໍຊິໄດ້ປຸງລົງໃນໝໍ້ນີ້ແຫຼະພີ່ນ້ອງເອີຍ, ຍັງບໍ່ເຄີຍເຮັດເນາະ, ບໍ່ຮູ້ວ່າຊິເຮັດແນວໃດແດ່ຫັ້ນນະ. ເຮັດເທື່ອນີ້ແລ້ວກໍຖ້າມັນບໍ່ແຊບແລ້ວກໍເທື່ອໜ້າກໍຈັ່ງປັບປຸງໃໝ່. ຕັດພາບມາອີກທີນີ້ກໍເຫັນນ້ອງສາວຂ້ອຍ, ນ້ອງສາວຄົນງາມເພິ່ນກໍຂູດໝາກຫຸ່ງຫັ້ນນະ. ມື້ນີ້ກໍຊິເຮັດສອງເມນູ, ຂ້ອຍນີ້ຊິເຮັດລາບໝາກຈອງ, ນ້ອງສາວນີ້ຊິຕຳໝາກຫຸ່ງ, ເພາະວ່າເພິ່ນຕຳໝາກຫຸ່ງແຊບເດ້. ຍາມໃດມາກິນຕຳໝາກຫຸ່ງຂອງເພິ່ນລະ ໂອ້ຍ ກິນເຂົ້າຫຼາຍ. ຊ່ວງນີ້ຍ້າຍຫ້ອງມາຢູ່ໃກ້ກັນພີ່ນ້ອງເອີຍ, ກິນຫຼາຍ, ຂ້ອຍກໍຕຸ້ຍຂຶ້ນໄດ໋, ນ້ຳໜັກກໍຂຶ້ນ. ແຕ່ກີ້ນ້ຳໜັກມີແຕ່ 40 ປາຍໂລ, ຕອນນີ້ນ້ຳໜັກຂ້ອຍຂຶ້ນຮອດ 52 ໂລແລ້ວ, ເລີ່ມຢູ່ຍາກແລ້ວ, ເສື້ອຜ້າກໍຊິໄດ້ປ່ຽນໂຕແລ້ວ ປ່ຽນໄຊຫັ້ນນະ. ຕອນນີ້ກໍສາວນ້ອຍເລີ່ມລາບແລ້ວເນາະ, ເອົາປາລົງເດ້ພີ່ນ້ອງເອີຍ. ປານີ້ກໍທີ່ແບບເຮົາຕົ້ມແລ້ວກໍມາແກະໃສ່ເນາະ. ບາງຄົນນັ້ນເວົ້າວ່າມັນຊິແຊບຢູ່ບໍ່, ແຕ່ສາວນ້ອຍກໍບໍ່ຮູ້ດອກວ່າຊິແຊບຫຼືບໍ່ແຊບຫັ້ນເນາະ, ເຮັດໄປແຫຼະ ພໍຊິໄດ້ພື້ນເວົ້ານຳໝູ່. ເສີປາແດກນຳໄດ໋ ລາບໝາກຈອງນີ້ກະ ການພາກສຽງຂອງສາວນ້ອຍກະຈັກເປັນແນວໃດເນາະ, ເກີໆກະໆວ່າ. ບາງຄົນຟັງກະວ່າ ໂອ້ຍ ເປັນຕາລຳຄານເນາະ. ຢ່າຟ້າວລຳຄານເດີພີ່ນ້ອງເດີ, ຜູ້ໃດເຫັນກະຝາກກົດໄລກົດແຊໃຫ້ສາວນ້ອຍແດ່, ກົດຕິດຕາມໃຫ້ແດ່ ເພື່ອເປັນກຳລັງໃຈໃນການເຮັດຄລິບຂອງສາວນ້ອຍຫັ້ນນະ. ເພາະວ່າເຮັດຄລິບນີ້ກະເຮັດແຕ່ຊ່ວງເລີກງານເນາະ, ຖ້າຕອນເຮັດງານກໍບໍ່ໄດ້ເຮັດ, ທັງໄດ້ເຮັດຄລິບ ທັງໄດ້ເຮັດງານ, ເລີກງານມາແລ້ວກໍເຮັດຄລິບ ພີ່ນ້ອງເອີຍ. ຕອນນີ້ກໍລາບໝາກຈອງເຮົາກໍໃກ້ຊິສຳເລັດແລ້ວແຫຼະ, ຊິມເບິ່ງ, ຫາກໍຊິມສອງສາມເທື່ອ. ນີ້ເທຜັກລົງໄປເລີຍເດີພີ່ນ້ອງເອີຍ. ຜັກທີ່ໃສ່ນີ້ກໍມີຜັກໂປ້ ຜັກຫອມເນາະ, ແລ້ວກໍມີຜັກເສີມນະ, ຜັກເສີມກັບຜັກເສີມລາວເດີ, ປູກແບບອໍແກນິກ, ປູກຢູ່ໜ້າຫ້ອງຫັ້ນນະ, ແບບປູກໃສ່ກະຕຸກນ້ຳດື່ມຫັ້ນນະພີ່ນ້ອງ. ແຕ່ມັນກໍຂຶ້ນຢູ່ໃນລະງາມໆ, ນ້ອງສາວເພິ່ນດອກປູກ, ຂ້ອຍຊິບໍ່ໄດ້ປູກ. ເດ້ ຊິມອີກແລ້ວ, ເຮັດແລ້ວຊິມແລ້ວຊິມອີກ. ແຊບບໍ່ແຊບນະບໍ່ຮູ້ເດີພີ່ນ້ອງ. ການພາກສຽງຂອງສາວນ້ອຍມື້ນີ້ກໍເວົ້າລົກໄປລົກມາເນາະ.